ອ້າວ ໂອເຄ ພີ່ນ້ອງເອີຍເນາະ ເຮົາກໍມາຢູ່ໃນບ້ານໃນເຮືອນຂອງທາງອັນເອື້ອຍວັນ ອ້າຍແກ້ວຄືເກົ່າ ພີ່ນ້ອງເອີຍ. ມື້ນີ້ເປັນຄວາມໂຊກດີເພິ່ນວ່າ ໂຊກດີບໍ່? ໂຊກດີ ເຂົ້າໄປປ່າໄປດົງ ພີ່ນ້ອງເອີຍ ໄດ້ພໍ້ອາບັງ. ພໍ້ອາບັງຄືຫຍັງນີ້ບໍ່? ນີ້ບໍ່ອາບັງອະ? ແມ່ນ. ຫຼັງຈາກເຂົ້າປ່າ ພີ່ນ້ອງເອີຍ ໄປຫາຢູ່ຫາກິນເນາະ ກໍເປັນຄວາມໂຊກດີໄດ້ໜໍ່ໄມ້ຫຼາຍມື້ນີ້ເນາະ ຫຼາຍເປັນພິເສດແມ່ນບໍ່? ໂດຍ. ເອົ້າ ຄັກອີ່ຫຼີພີ່ນ້ອງເອີຍ ເພິ່ນຊິເຮັດເມນູຫຍັງກິນມື້ນີ້ຮະ? ແກງ ແກງໜໍ່ໄມ້. ໂດຍ. ໂອ້ ເປັນຕາແຊບແທ້ເນາະພີ່ນ້ອງເອີຍ. ເອົາອັນນັ້ນມາດູ. ເອົາຫຍັງ? ມີດ ເອົ້າ ມີດ ອ້າຍແກ້ວ ສະບາຍດີ ສະບາຍດີກ່ອນ. ເອົ້າ ສະບາຍດີເອື້ອຍວັນ. ສະບາຍດີ. ດິວ ດິວ ສະບາຍດີເລັວ. ສະບາຍດີ ນົບ ລູກ. ສະບາຍດີ ອາດິວ ສະບາຍດີ ອາດິວ ອາດິວ ອາດິວ. ເອົ້າ ສະບາຍດີກ້ອງລູກ. ສະບາຍດີກ້ອງເລັວ. ໂດຍ ອອນິວ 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 ເອົາໃໝ່ ອອນິວ ອອນິວ ເອົາໃໝ່ ເອົາໃໝ່ ສະບາຍດີລູກ ສະບາຍດີ. ພຸ້ນ ຢູ່ພຸ້ນ ພີ້ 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 ກ້ອງຢູ່ພີ້. ນິວ ນິວ ພຸ້ນລູກ ນິວ ສະບາຍດີນະ ສະບາຍດີເລັວ ສະບາຍດີເລັວ. ສະບາຍດີເລັວ. ເອົາ ເອົາ ພີ່ນ້ອງເອີຍ ເອົາ ມີເຫັດນຳບໍ່ນະ? ມີເຫັດນຳ. ເຫັດອີ່ຫຍັງອັນນີ້ຫະ? ເຫັດຕະປູດ. ເຫັດຕະປູດມັນເປັນແນວໃດພີ່ນ້ອງເອີຍ? ໃຊ່ລະເນາະ ດອກໜຶ່ງຜົວໆລົງມານະ. ໂອ້ ນີ້ເຫັດຕະປູດ ບໍ່ເບື່ອບໍ່? ແຊບເດ້. ມັນມີແນວກິນໄດ້ເນາະນີ້. ແມ່ນ ມື້ວານນີ້ກໍແກງໃສ່. ນີ້ໆ ມັນມີ ໜ້າຈະເປັນບົ້ງກືບົ້ງຫຍັງກິນໄດ້ ຄົນກໍກິນໄດ້ຄືກັນນະເນາະ. ແມ່ນ. ບໍ່ເບື່ອດອກ. ເຄີຍກິນແມ່ນບໍ່? ເຄີຍກິນ. ນີ້ເດ້ ຫັ້ນວ່າພວກອັນນີ້ກິນ ນີ້ກິນໄດ້. ອ້າວ ພີ່ນ້ອງເອີຍ ກະເບິ່ງເພິ່ນຈັກແລ້ວກະຊິເບິ່ງເພິ່ນຕົ້ມຈັກໜ່ອຍ ກະຊິເບິ່ງເພິ່ນແກງ ພີ່ນ້ອງເອີຍ. ແກງແລ້ວກະຊິມາເບິ່ງເພິ່ນກິນນຳອີກ ພີ່ນ້ອງເອີຍ ມື້ນີ້ກິນແກງໜໍ່ໄມ້ນຳກັນ. ອ້າວ ໂອເຄ ພີ່ນ້ອງເອີຍ. ຕັກຕຳເຂົ້າເບືອເສັດແລ້ວກໍເລີ່ມແກງກັນເລີຍເນາະ. ເປັນຕາແຊບແທ້ບາດນີ້ ຄົດລວງໆເລີຍເນາະ. ໂດຍ. ອົກໆໆໆເລີຍພີ່ນ້ອງເອີຍ ເປັນຕາແຊບອີ່ຫຼີ. ມາທຸກຄົນມາ ໃກ້ຊິໄດ້ກິນແລ້ວລະ. ມາເດີພໍ່ໆແມ່ໆ ມາກິນແກງໜໍ່ໄມ້ບ້ານນອກຄອກນາ ຢູ່ນຳອ້າຍແກ້ວ ເອື້ອຍວັນເພິ່ນພີ່ນ້ອງເອີຍ. ຜັກບົດໆມາ. ອໍ ໃສ່ຜັກກະແຍງເລີຍແຫຼະບາດນີ້ເນາະ. ໂດຍ. ສຽງຜູ້ ສຽງໂພດສຽງໂພດັງເຮົາພຸ້ນນະ. ໃໝ່ເມື່ອກີ້. ອ້າວ ໂອເຄ ພີ່ນ້ອງເອີຍເນາະ ເຮົາກໍມາຢູ່ໃນບ້ານໃນເຮືອນຂອງທາງອັນເອື້ອຍວັນ ອ້າຍແກ້ວຄືເກົ່າ ພີ່ນ້ອງເອີຍ. ມື້ນີ້ເປັນຄວາມໂຊກດີເພິ່ນວ່າ ໂຊກດີບໍ່? ໂຊກດີ ໂຊກດີ ເຂົ້າໄປປ່າໄປດົງ ພີ່ນ້ອງເອີຍ ໄດ້ພໍ້ອາບັງ. ພໍ້ອາບັງຄືຫຍັງນີ້ບໍ່? ນີ້ບໍ່ອາບັງອະ? ແມ່ນ. ຫຼັງຈາກເຂົ້າປ່າ ພີ່ນ້ອງເອີຍ ໄປຫາຢູ່ຫາກິນເນາະ ກໍເປັນຄວາມໂຊກດີໄດ້ໜໍ່ໄມ້ຫຼາຍມື້ນີ້ເນາະ ຫຼາຍເປັນພິເສດແມ່ນບໍ່? ໂດຍ. ເອົ້າ ຄັກອີ່ຫຼີພີ່ນ້ອງເອີຍ ເພິ່ນຊິເຮັດເມນູຫຍັງກິນມື້ນີ້ຮະ? ແກງ ແກງໜໍ່ໄມ້. ໂດຍ. ໂອ້ ເປັນຕາແຊບແທ້ເນາະພີ່ນ້ອງເອີຍ. ເອົາອັນນັ້ນມາດູ. ເອົາຫຍັງ? ມີດ ເອົ້າ ມີດ ອ້າຍແກ້ວ ສະບາຍດີ ສະບາຍດີກ່ອນ. ເອົ້າ ສະບາຍດີເອື້ອຍວັນ. ສະບາຍດີ. ດິວ ດິວ ສະບາຍດີເລັວ. ສະບາຍດີ ນົບ ລູກ. ສະບາຍດີ ອາດິວ ສະບາຍດີ ອາດິວ ອາດິວ ອາດິວ. ເອົ້າ ສະບາຍດີກ້ອງລູກ. ສະບາຍດີກ້ອງເລັວ. ໂດຍ ອອນິວ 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 ເອົາໃໝ່. ຫຼັງຈາກທີ່ວ່າໄດ້ມາເນາະພີ່ນ້ອງເນາະ ເພິ່ນກະຊິພາກັນເຮັດກິນແລງ. ເອົ້າ ມີເຫັດນຳບໍ່ນະ? ມີເຫັດນຳ. ເຫັດອີ່ຫຍັງອັນນີ້ຫະ? ເຫັດຕະປູດ. ເຫັດຕະປູດມັນເປັນແນວໃດພີ່ນ້ອງເອີຍ? ໃຊ່ລະເນາະ ດອກໜຶ່ງຜົວໆລົງມານະ. ໂອ້ ນີ້ເຫັດຕະປູດ ບໍ່ເບື່ອບໍ່? ແຊບເດ້. ມັນມີແນວກິນໄດ້ເນາະນີ້. ແມ່ນ ມື້ວານນີ້ກໍແກງໃສ່. ນີ້ໆໆ ມັນມີ ໜ້າຈະເປັນບົ້ງກືບົ້ງຫຍັງກິນໄດ້ ຄົນກໍກິນໄດ້ຄືກັນນະເນາະ. ແມ່ນ. ບໍ່ເບື່ອດອກ. ເຄີຍກິນແມ່ນບໍ່? ເຄີຍກິນ. ນີ້ເດ້ ຫັ້ນວ່າພວກອັນນີ້ກິນ ນີ້ກິນໄດ້ ເຫັດນີ້. ທາງອັນບ້ານບ່າວຫຼ້າກໍຮ້ອງໄປອີກຊື່ໜຶ່ງພີ່ນ້ອງເອີຍ ອັນນີ້ເຂົາເອີ້ນເຫັດກ້ອນທັງເນາະ ເຫັດຕະປູດທາງນີ້ເນາະ. ນີ້ເຫັດຕະປູດ. ມັນກໍຄືຄ້າຍໆກັບເຫັດຕະປູດເນາະ. ອັນດຽວກັນແຫຼະພີ່ນ້ອງ. ໂອ້ ນີ້ພີ່ນ້ອງເອີຍ ນີ້ ເບິ່ງດີໆເດີ ມັນເບື່ອນີ້ຕາຍໃນຊ່ວງໜ້າຝົນຕົກໃໝ່ໆນີ້ ອັນຕະລາຍເດ້ເນາະ. ເຫັດນີ້ ເຫັດມັນເປັນເຫັດຜີເບື່ອກໍມີໄດ້ບາງອັນເນາະ. ທາງບ່າວຫຼ້າສ່ວນຫຼາຍຊິບໍ່ໄດ້ກ້າກິນເຫັດພີ່ນ້ອງເອີຍ ຖ້າວ່າບໍ່ອີ່ຫຼີຫຼໍນະ. ສ່ວນຫຼາຍກໍກິນເຫັດແຕ່ຜູ້ເຖົ້າເພິ່ນພາກິນ ແລະພໍ່ໆແມ່ໆພາກິນຫັ້ນແຫຼະ ຈຶ່ງໄດ້ກິນເນາະ. ປອກຊ່ອຍກັນເນາະພີ່ນ້ອງເອີຍ. ເບິ່ງ ໂອ້ ຫຼາຍໆອີ່ຫຼີເນາະ. ໂດຍ. ນີ້ແກງເຕັມໝໍ້ເດີ. ໂດຍ. ຊິໄດ້ອັນມາຊີມນຳຊຸເພິ່ນຢູ່ພີ່ນ້ອງເອີຍມື້ນີ້. ຊີມໜໍ່ໄມ້ນຳຊຸມເພິ່ນ ກິນແກງທ່ຽງເນາະ. ໂດຍ. ເອົາ ພີ່ນ້ອງເອີຍ ເບິ່ງຊຸມເພິ່ນເຮັດ ທາງນັ້ນກໍຕິດເຕົາໄຟຂຶ້ນແລ້ວ ທາງອ້າຍແກ້ວເພິ່ນຕິດແລ້ວບໍ່ ກິນນີ້ນີ້? ຕິດແລ້ວ. ໂອ້ ເນາະ ອັນນີ້ກໍເປັນອັນວິຖີຊີວິດຊຸມເພິ່ນ ພີ່ນ້ອງເອີຍເນາະ ການຫາຢູ່ຫາກິນເນາະ. ວິວ ວິວລູກ ວິວ. ຈະບໍ່ໄດ້ຢູ່ເດ້ ມື້ເຊົ້ານີ້ກໍໄປຢາມມອງມາໄດ້ບັກຫຼາຍເຕີບ ຄືວ່າໄດ້ຫ້າຫົກໂຕພຸ້ນ ຄືວ່າເນາະ. ພີ່ນ້ອງເອີຍ. ອັນນີ້ກິນດອກທ່ຽງ. ໄປຕົ້ມ ອັນນ່າ ແກງແລ້ວບໍ່? ໄດ້ກິນແລ້ວບໍ່ຊັ້ນນະ? ກິນແລ້ວນະ ຍັງຢູ່. ເອີ ເຂົ້າເຊົ້າເຂົາຍັງກິນຮຽບຮ້ອຍແລ້ວເນາະ. ໂດຍ ກິນນ້ຳ ກິນເຂົ້າແລ້ວກໍໄປຫາໜໍ່ໄມ້. ອັນນັ້ນໆ ຕົກລູກ. ປະຢັດໄດ້ດີພີ່ນ້ອງເອີຍ ຄືວ່າຢູ່ພີ້ຖ້າເຮົາ ຊ່ວງນີ້ພີ່ນ້ອງເອີຍ ບໍ່ມີເງິນມີຄຳ ອັນຊື້ຂອງກິນກະບໍ່ຕ້ອງຫ່ວງພີ່ນ້ອງ ແຖວນີ້ພໍໄດ້ກິນເນາະ. ໂດຍ. ແຕ່ຢ້ານແຕ່ບໍ່ມີເງິນຊື້ເຂົ້າຢ່າງດຽວເນາະ. ໂດຍ. ພີ່ນ້ອງ. ວິວ. ພີ່ນ້ອງ. ຢ່າຫຍອກກັນ ເບິ່ງເພິ່ນຖ່າຍຄລິບ ອ້າວ. ຢ່າຫຍອກກັນເດີ ບໍ່ໄດ້ກິນຂະໜົມໄດ້ຈັກໜ້ອຍນີ້. ຫັ້ນ. ເດີ. ກິນບໍ່? ຫຼາຍວັນແລ້ວບໍ່ໄດ້ກິນ. ແຕ່ອ້າຍເມືອບໍ່ໄດ້ກິນ. ເອີ ຖ້າຮ້າຍກັນແລ້ວບໍ່ໄດ້ກິນຂະໜົມເດ້. ນີ້ເນາະ ຫຼັງຈາກປອກແລ້ວກໍຊິພາກັນໄປຝານບໍ່? ໂດຍ ຝານທີແລ້ວກໍລ້າງອັນດຳໆອອກ. ລ້າງອັນດຳໆອອກພີ່ນ້ອງເອີຍເນາະ. ອໍ ໂທ້ ໜໍ່ໄມ້ພີ່ນ້ອງເອີຍ ມັນເຂົາເອີ້ນໜໍ່ໄມ້ຫຍັງນີ້ຮະ? ໜໍ່ໄມ້ກະຊະ. ໜໍ່ໄມ້ກະຊະ. ໂດຍ. ອາບັງອາໄລ ອາບັງກະຊະ. ໜໍ່ໄມ້ກະຊະ. ເອີ ອາບັງກະຊະ. ອາບັງຕະວຽງ. ອາບັງຕະວຽງ. ໂອ້ ອາບັງອາໄລ. ຊິປະມານ ໜໍ່ໄມ້ເນາະ ໜໍ່ໄມ້ໄຜ່ ໜໍ່ໄມ້ເມີນໆຫັ້ນເດ້ ໜໍ່ໄມ້ລື່ນໆນະ. ເອີ ໜໍ່ໄມ້ໄຜ່ປ່ານະ. ແມ່ນ. ເອີ. ນີ້ມັນເປັນໜໍ່ໄມ້ນ້ຳ. ພີ່ນ້ອງເອີຍ ເອົ້າ ເດັກນ້ອຍກໍຫຍອກກັນຕາມພາສາເດັກໆເພິ່ນ ພີ່ນ້ອງເອີຍເນາະ. ແຕ່ວ່າເຄື່ອງອັນແກງໃສ່ນີ້ໄດ້ຫຍັງແດ່? ຂາດຢານາງ. ຂາດຢານາງ. ໂດຍ. ຊິໄປຫາໃສລະບັດນີ້ ມີບໍ່ແຖວນີ້? ເຂົາເຈົ້າມີດອກ ເຂົາຂາຍຢູ່ໃນຕະຫຼາດ. ເອີ ຕ້ອງໄປຊື້ເອົາ ດຽວຊິເອົາເງິນໃຫ້ໄປຊື້ເອົາເດີ. ໂດຍ. ໄປຊື້ມາໃສ່ ມາແກງກິນນຳກັນເນາະ. ມື້ນີ້ ມີຢານາງກໍແລ້ວແຫຼະ. ໂດຍ. ແກງກິນເຂົ້າແລ້ວ. ໂດຍ. ມື້ນີ້ຊິກິນແກງໜໍ່ໄມ້ນຳເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ເພາະວ່າປີນີ້ ອັນ ຕັ້ງແຕ່ເດືອນອັນໜໍ່ໄມ້ເບິດ ພີ່ນ້ອງ ທັງບໍ່ທັນໄດ້ກິນແກງໜໍ່ໄມ້ຈັກເທື່ອຢູ່. ໜ້າຈະເປັນອັນ ໃນຮອບອັນປີໜຶ່ງ ພີ່ນ້ອງເອີຍ ກໍຄັ້ງແລກນີ້ ໃນຮອບປີໜຶ່ງ ຊິໄດ້ກິນແກງໜໍ່ໄມ້. ລູກໆ ເອົາບໍ່ລູກ? ນີ້ເນາະ ພີ່ນ້ອງເນາະ. ນາວໄດ້ດິວ ຢາກກົງໄດ້ໃຫ້ ພີ່ນ້ອງເອີຍ ຍານາງຫໍ່ເທົ່າໃດນະຮະ? 5,000. 5,000 ພຸ້ນນະ. ແລ້ວພີ່ນ້ອງເອີຍ ມັນຊິມີພໍບໍ່ບັດນີ້? ເຫັນເດີ ແມ່ເຫັນມັນໜາວ. ຊິໃຫ້ໄປກ່ອນ. ໂອ້ ພໍດີ 5,000 ພໍດີເລີຍ. ເອົານີ້ ເອົານີ້ ໂດຍ ອັນນີ້ໄປນຳ. ເອົາໄປຊື້ເດີ ຊື້ຢານາງເດີ. ຢ່າໄປເດີ. ຊິໄປຊື້ຂະໜົມບໍ່? ແມ່ນ. ບໍ່ມີເງິນຊື້ຂະໜົມຊ້ຳນະ. ບໍ່ມີເງິນ ເພິ່ນບໍ່ມີເງິນ. ອັນນີ້ ໂອ້ ເສຍດາຍບາດ. ບໍ່ກິນກະຢ່າເນາະ. ແມ່ ອາດິວໄປນຳບໍ່ໄດ້ຢານາງແລ້ວມື້ນີ້. ເອີ ງົບປະມານເບິດແຫຼະ. ບໍ່ຕ້ອງໄປເດີເຈົ້າເດີ. ຢູ່ນີ້ເດີ. ຢູ່ນີ້ເດີ. ໄປ ໄປເຮັດຫຍັງລະບັດນີ້? ບໍ່ຮູ້ເລື່ອງເລີຍ. ໄປລະຍ່າງເດ້ ໃຫ້ພໍ່ຖືນ້ອງໄປທີ່ຈັກໜໍ່ໄມ້. ເອີ. ນ້ອງຢູ່ນຳບໍ່ໄດ້ເຮັດຫຍັງໄດ້ມື້ນີ້. ເອີ. ມັນໄປລະເດີນເອົາຈອງຫັ້ນກາງມັນແດດ ປູນຈອງຫັ້ນນະ. ໃຫ້ບອຍໄປນະ. ປ້າ ເອົາຈອງໃຫ້ດູຢູ່. ຊິໄປແຫຼະ. ພາກັນໄປບາດນີ້ ໄປຊື້ຢານາງເດີ. ໄປ ອາດິວໄປ. ນີ້ເນາະພີ່ນ້ອງ ທາງເອື້ອຍວັນເພິ່ນກະຈັກໜໍ່ໄມ້ແລ້ວບາດນີ້ເນາະ. ເອີ ປອກແລ້ວກະຈັກຕົວໜ້ອຍເນາະ. ຂັ້ນຕອນນີ້ມັນຈັກຂັ້ນຕອນແລ້ວເຮົາເຮັດນີ້? ເອົາ ເວົ້າໃຫ້ຟັງເບິ່ງດູ. ອັນເຮົາເຮັດຕົວນີ້ແລ້ວ ເຮົາກໍໄປຈັກແມ່ນບໍ່? ໂດຍ. ໄປລ້າງນ້ຳກ່ອນເນາະ. ລ້າງອອກ ອັນນີ້ປາດອອກໂຕແຂງ. ແຕ່ນີ້ໄປແຕ່ເຊົ້າເຕີບເລີຍເນາະ. ໂດຍ. ປໍ ໄປກະບໍ່ໄດ້ດົນປານໃດພີ່ນ້ອງເອີຍ ກະໄດ້ໜໍ່ໄມ້ມາກິນກະຖືວ່າໂອເຄເຕີບແລ້ວເນາະ. ພີ່ນ້ອງເອີຍ ຕັ້ງດຸອີ່ຫຼີເດ້ພີ່ນ້ອງ ຕື່ນແຕ່ເຊົ້າ. ແລ້ວຈະກິນເຂົ້າເຊົ້າແລ້ວບໍ່? ກິນເຂົ້າ ປັນກິນເຂົ້ານິດໜຶ່ງແລ້ວກໍໄປກິນເຂົ້າຈີ່. ຊ່ວງນີ້ເຫັດບໍ່ທັນອອກບໍ່? ເຫັດພວກເຫັດອີ່ຫຍັງວະ ເອີ້ນເຫັດລັງແຫຼ ເຫັດໄຂ່ ເຫັດຫຍັງຫັ້ນນະ ມັນຍັງບໍ່ທັນອອກ. ຍັງບໍ່ທັນໄດ້ອອກ. ຊ່ວງໃດມັນອອກສ່ວນຫຼາຍ? ມັນຊິອອກພ້ອມອັນນີ້ ເຫັດເຜາະນີ້ແຫຼະ. ເອີ. ເຫັດເຜາະມັນຍັງບໍ່ອອກ. ຝົນຕົກຫຼາຍເທື່ອມັນຕ້ອງອອກແລ້ວເຮົາວ່າເນາະ ຕໍ່ໄປນີ້ເຫັດປວກເຫັດຫຍັງເນາະ. ໂດຍ ອອກແລ້ວ ເຫັດເຜາະກໍເລີ່ມແລ້ວ. ພີ່ນ້ອງເອີຍ ນີ້ແຫຼະ ມັນນະກໍເຫັດລະໂງກ ເຫັດນີ້. ເອົາ ພີ່ນ້ອງເອີຍ. ອ້າວ ຄືບໍ່ຖືອານິວລະ? ຫຼັງຈາກວ່າໄດ້ມາ ເພິ່ນກໍຕ້ອງທຳການປອກກ່ອນ ແລ້ວກໍຈັ່ງຊິໄດ້ລ້າງນ້ຳ. ລູກນີ້ແມງຈີລໍ. ເອົາ ໂອເຄ ດຽວໄປເບິ່ງຕອນເພິ່ນຈັກເນາະພີ່ນ້ອງ. ຕອນລ້າງ ຕອນລ້າງ ຕອນຈັກອີກພີ່ນ້ອງເອີຍ. ລູກເພິ່ນກໍແອວນຳແດ່ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຫຼັງຈາກປອກເສັດແລ້ວກໍໄປລ້າງເນາະ ລ້າງເສັດແລ້ວກໍມາຈັກຕໍ່ອີກທີໜຶ່ງແມ່ນບໍ່? ໂດຍ. ຈັກໜ້ອຍ ທາງອ້າຍແກ້ວເພິ່ນກໍຊິໄປຊື້ຍານາງມາພີ່ນ້ອງເອີຍ. ຍານາງມາແລ້ວກໍຊິ ຈັ່ງຊິຕົ້ມໜໍ່ໄມ້ເນາະ. ເອົາເຂົ້າເບືອເດ້. ມາເຂົ້າເບືອໄວ້. ດຽວຄ່ອຍແຊ່ ແປັບດຽວດອກ ແຊ່ເຂົ້າເບືອ ມັນເຂົ້າມັນເປື່ອຍໄວ. ແກງໜໍ່ໄມ້ນີ້ເພິ່ນວ່າຕ້ອງກິນຍາມທ່ຽງໃນຄົນລາວເຮົາເນາະ. ມັນແຊບເພິ່ນວ່າ. ຊ່ວງນີ້ ຊ່ວງອີກຈັກເດືອນຂ້າງໜ້າເນາະພີ່ນ້ອງເນາະ ດຳໄຮ່ດຳນາພີ່ນ້ອງເອີຍ ຂຶ້ນມາກິນແກງໜໍ່ໄມ້ ກິນແກງໜໍ່ໄມ້ລົງໄປດຳນາຕໍ່ພີ່ນ້ອງເອີຍເນາະ. ຊ່ວງໜ້າຝົນກໍຊິມີແບບຊີ້ແຫຼະ ບາງເທື່ອກໍແກງເຫັດ ແກງນັ້ນແກງນີ້ ຖ້າເຮົາມີເນາະ. ເອົາ ພີ່ນ້ອງເອີຍ ກະເບິ່ງເພິ່ນຈັກແລ້ວກະຊິເບິ່ງເພິ່ນຕົ້ມຈັກໜ້ອຍ ກະຊິເບິ່ງເພິ່ນແກງພີ່ນ້ອງເອີຍ. ແກງແລ້ວກະຊິມາເບິ່ງເພິ່ນກິນນຳອີກພີ່ນ້ອງເອີຍ ມື້ນີ້ກິນແກງໜໍ່ໄມ້ນຳກັນ. ເອົາ ໂອເຄພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຈົ່ງໄວ້ເຈົ້ານີ້. ພີ່ນ້ອງເອີຍ ປາມື້ເຊົ້ານີ້ເພິ່ນແກງກິນຕອນເຊົ້າເນາະ. ໂອ້ ຍັງຫຼາຍອີ່ຫຼີຕົວນີ້. ໂອ້ຍ ເອົາໄວ້ກິນຕອນທ່ຽງ ແກງໃສ່ຜັກຕິວນະ ແຊບຕົວນະ. ແຊບອີ່ຫຼີເດ້. ປາມື້ເຊົ້ານີ້ພີ່ນ້ອງເອີຍ ເພິ່ນເຮັດແລ້ວ ເພິ່ນຊິຕົ້ມໜໍ່ໄມ້ຕໍ່ບໍ່? ໂດຍ. ນີ້ພີ່ນ້ອງເອີຍ ຫຼັງຈາກຈັກອອກມາແລ້ວກໍ ໂອ້ຍ ໜໍ່ໄມ້ນີ້ໜ້າ ເກັບໝໍ້ພໍດີ. ໜໍ່ໄມ້ໃໝ່ພີ່ນ້ອງເອີຍ ໜໍ່ໄມ້ໄຜ່ປ່າພີ່ນ້ອງເອີຍເນາະ ເອີ້ນໜໍ່ໄມ້ກະສະບ້ານເຮົາພີ່ນ້ອງເອີຍ. ທາງອ້າຍແກ້ວກໍດັງໄຟຄວັນຢູ່ກຸ້ມໆຢູ່ພີ່ນ້ອງເອີຍ. ຕິດສອງເຕົາບໍ່? ເຕົາໜຶ່ງຕົ້ມມັນອີ່ຫຍັງນະ? ຕົ້ມມັນ ຕົ້ມມັນອັນ ມັນອີ່ຫຍັງ? ມັນຕົ້ນ ມັນຕົ້ນ. ຄືຖ້າເຂົາເຈົ້າຢູ່ໃນຫັ້ນນະ ບໍ່ໄດ້ເຂົາຂຸດ. ໂອ້ ເຂົາຂຸດໃຫ້ ໄປຫາໜໍ່ໄມ້ຢູ່ໃນຫັ້ນ. ເຂົາຂຸດໃຫ້ເນາະ. ເອົາ ພີ່ນ້ອງເອີຍ ມັນດູເຂົາ ນີ້ພີ່ນ້ອງເອີຍ. ໂອ້ ໃນວັນເພິ່ນກໍຊິລ້າງ ຖາມເຈົ້າຂອງນາ ເຮີ້ຍ ໄປໃສ່ມອງບໍ່ ເພິ່ນວ່າໝົດນ້ຳຖືໄປລະມອງຂ້ອຍ ລະວ່າໝົດນ້ຳຖືໄປແລ້ວ ບໍ່ມີ. ໃສ່ມອງມັນຕົກແຮງໆເນາະ. ບໍ່ ໂອ້ ຕົກຊຸດກ່ອນນະ. ຊຸດກ່ອນເທົ່າໃດ? ມັນຕົກແຮງ. ບໍ່ ນ້ຳໄຫຼແຮງ ແມ່ນ ໄຫຼແຮງບໍ່ນ້ຳ ຊຸດກ່ອນເທົ່າໃດ? ແມ່ນ ເພິ່ນວ່າໝົດແລ້ວ. ມອງເຈົ້າໃຄແຕ່ໄປກູ້ທັນນະ. ເຂົາຊື້ເທົ່າໃດ? ຄົວໃຫຍ່ ຄົນສູງວ່າຖ້ວມຫົວໝົດ. ແສນ ເທົ່າໃດ? 300,000. ໂອ້ ໄປແລ້ວ. ໂດຍ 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 ໂດຍ. ມອງໃໝ່ໆ ເພິ່ນວ່າ. ເອົາ ກະຊິໄດ້ອັນ ອີກອັນດາງໜຶ່ງເດີ ຊິມາໃຫ້ອີກດາງໜຶ່ງ ອັນເງິນແມ່ສະໝີເພິ່ນ ເພິ່ນສະວີວັນ ພີ່ນ້ອງເອີຍ ເພິ່ນຝາກໄວ້ທາງບໍ່ຫຼ້າເນາະ ກະເປັນຈຳນວນເງິນຢູ່ 150 ຫຼຽນ ອີກ 50 ຫຼຽນນີ້ກະຊິເອົາໄປຊື້ເຂົ້າສານສອບໜຶ່ງ 700,000 ແລ້ວກະທີ່ເຫຼືອກະຊິໄປຊື້ມອງມາໃຫ້ເພິ່ນ ພີ່ນ້ອງເອີຍເນາະ. ດີໃຈຢູ່ບໍ່? ດີໃຈແລ້ວ. ມື້ນີ້ກະມາແຈ້ງຂ່າວດີເດີ. ໂດຍ. ເອົາ ຊິມາແຈ້ງຂ່າວດີໃຫ້ຟັງອີກເນາະ ພີ່ນ້ອງເອີຍ. ກະພໍດີມີຜູ້ໃຫຍ່ຝາກມາໃຫ້ເນາະ ພີ່ນ້ອງເອີຍ. ນີ້ ຝາກມາໃຫ້ທາງອ້າຍແກ້ວເພິ່ນເນາະ ແລ້ວກະຄອບຄົວເພິ່ນ. ໂອ້ ຄວັນໄຟ. ດີໃຈບໍ່? ໂດຍ. ຄັນດີໃຈລະຊິໃຫ້ ອັນ ຂອບບຸນຂອບຄຸນເພິ່ນຈັກໜ່ອຍ. ໂອ້ຍ ເປັນຫຍັງຄືມັນຫຼາຍໝໍ້ຫຼາຍແຫກແທ້ບັດນີ້? ເອົ້າ ໝໍ້ນີ້ກໍມີ ໝໍ້ນັ້ນກໍມີ. ຈັ່ງໃດນະ ຄືມາເຮັດຄວັນແທ້ບາດນີ້ ພີ່ນ້ອງເອີຍ. ຕາຍ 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 ຕາຍ. ໃຫ້ແຕ່ເພິ່ນຕົ້ມມັນສຸກກ່ອນ. ເອົ້າ ພີ່ນ້ອງເອີຍ ມັນຄືມາຫຼາຍໝໍ້ຫຼາຍແຫກແທ້ ໝໍ້ອີ່ຫຍັງອັນນີ້? ໝໍ້ມັນຕົ້ນອັນນີ້ ອັນນັ້ນ ເປີດເບິ່ງດູ. ໝໍ້ຫຍັງນີ້ຮະ? ອັນໃດ? ໝໍ້ເຂົ້າຈ້າວ. ເຂົ້າຈ້າວ. ເອົາ ຫຸງເຂົ້າຈ້າວວ່າຊັ້ນນີ້. ແມ່ນ. ເອົາແລ້ວພີ່ນ້ອງເອີຍ ນີ້ໝໍ້ແກງໜໍ່ໄມ້ ຍັງບໍ່ທັນໄດ້ຄ້າງ ຍັງບໍ່ທັນໄດ້ຄ້າງຢູ່. ໂອ້ ມີສອງຫໍ່ ຕ້ອງກໍ່ຂຶ້ນອີກສາມເຕົາພຸ້ນເດ້ ເຮັດແບບຊີ້ເນາະພີ່ນ້ອງ. ອັນນີ້ໃກ້ລະຊິສຸກລະມັນນະ. ໃກ້ຊິສຸກແລ້ວບໍ່? ແມ່ນ. ມັນຫຍັງນະ? ມັນຕົ້ນບໍ່? ມັນຕົ້ນ. ອໍ ເອົາ ເອົາ ພີ່ມານັ່ງຄຸຍກັນຈັກໜ່ອຍນີ້ ພີ່ນ້ອງເອີຍ ຊິນັ່ງຄຸຍເລື່ອງເງິນກ່ອນ ພີ່ນ້ອງເອີຍເນາະ ເລື່ອງຂ່າວດີຫັ້ນແຫຼະເນາະ. ເບິ່ງຄົມຍຸງວ່າຊິໄປອາບນ້ຳ. ໂອເຄ ເອົາ ພີ່ນ້ອງເອີຍ ຫຼັງຈາກນັ້ນກໍຕົ້ມໜໍ່ໄມ້ເນາະ. ນີ້ໆ ຄືອັນນັ້ນ ຄືມີນະ. ອັນນີ້ຫໍ່ເທົ່າໃດເຮົາຊື້ມານີ້? 3000. ຫໍ່ 3000 ເນາະ. ໂອ້ ຜັກກະແຍງກໍມີຕົວະຕິ. ແມ່ນນະ ອໍ ເອົາມາໃໝ່ໆ ເອົາມາໃໝ່ໆເລີຍພີ່ນ້ອງເອີຍ. ນີ້ນາງສອງຫໍ່ ອັນນີ້ເອົາເກັບໄວ້ອີກມື້ອື່ນເນາະ. ເອົາດັງໄຟຂຶ້ນແລ້ວກໍຕົ້ມໜໍ່ໄມ້ພີ່ນ້ອງເອີຍເນາະ ຫຼັງຈາກປອກອີ່ຫຍັງເສັດແລ້ວເນາະ. ເບິ່ງດູ ດຽວມັນຊິເປັນ ມັນບໍ່ມີຮາກມັນ. ບໍ່ ໂອ້ຍ ດຽວຂ້ອຍຊິພາເຈົ້າໄປເອົາຢູ່ດົງ ມັກປູກມັນວ່າ ດີກວ່າເຮົາຊິຊື້ເອົາເນາະ. ແມ່ນແຫຼະ ເບິ່ງ ພີ່ນ້ອງເອີຍ ທຽບລອງເບິ່ງນະ ດັງໄຟເບິ່ງນະ ຊິເອົາຮາກອັນ ອ້າວ ຍອງແລ້ວບາດນີ້ ໝໍອັນນີ້ ຊິເອົາເຄືອຍານາງໄປປູກບາດນີ້ ເຄີຍເປັນບໍ່? ມັນຕິດບໍ່ແຫຼະ? ດຽວຄ່ອຍກິນລູກ. ຍານາງນະ ອັນນີ້ໜ້າຈະເປັນຍານາງໄຮ່ເນາະ ໃບແຫຼບ ຍານາງດົງ ພີ່ນ້ອງ ເຂົາປູກໄຮ່. ມາປານອັນລູກແຈະ ແມ່ແກ້ວກໍເລີ່ມດັງໄຟແລ້ວພີ່ນ້ອງ ຕຳເຂົ້າເບືອ ເປົ່າຂຶ້ນ ມີແກ້ວຊິຕຳເນາະ. ແມ່ແກ້ວກໍເປົ່າໄຟຂຶ້ນແລ້ວ ຊິຄ້າງໝໍ້ແກງໜໍ່ໄມ້ຂຶ້ນອີກເນາະ ຕົ້ມອີກຮອບໜຶ່ງເນາະ ໃຫ້ມັນຮ້ອນ. ຊິໄດ້ກິນເຂົ້າຕອນທ່ຽງພຸ້ນວ່າ. ທ່ານນີ້ກໍຕຳມາບໍ່ເລື່ອຍນີ້? ຕຳ. ອໍ ແລ້ວເຮົາມີແນວຕອງບໍ່? ບໍ່ແລ້ວ ຕຳໃຫ້ມັນແຫຼກເລີຍ ໃສ່ເລີຍ. ໂອ້ ເຮົາກິນເລີຍ. ອໍ ຄືວ່າຍອງເອົາ ຕຳເອົາກໍດີກັນເນາະ. ແມ່ນ. ໂອ້ ໄດ້ໝໍ້ໃໝ່ອີກແລ້ວນີ້. ແມ່ນ. ເອົາ ຜູ້ໃດຊື້ໃຫ້ຕົວນີ້ຫະ? ບໍ່ນ້ອຍ. ບໍ່ນ້ອຍ. ໂອ້ ບໍ່ນ້ອຍເພິ່ນຊື້ໃຫ້ ກໍເອົາຕົວນີ້ເກັບໄວ້ເດີ ເພາະວ່າມັນມີສອງໝໍ້ແຫຼະທີ່ເຈົ້າໃຊ້ຢູ່ນີ້. ຕົວນີ້ເກັບໄວ້ແບບເປັນວຽກເປັນງານພຸ້ນນະ ຕົວນີ້ສາມໝໍ້ ແມ່ນບໍ່? ໂດຍ. ຕົວນີ້ເກັບໄວ້ ເພາະວ່າມັນເປັນໝໍ້ໃໝ່ເດ້. ໂອ້ ພີ່ນ້ອງໃໝ່ ດີໃຈຢູ່ບໍ່ ເພິ່ນຊື້ໃຫ້ 80 ພັນພຸ້ນເດ້ ເພິ່ນນະ. ໂດຍ. ບ່ວງບໍ່ນະຫະ? ແມ່ນ. ໂອ້ ດີ ດີ ດີເນາະ ພີ່ນ້ອງເອີຍເນາະ. ຫຼັງຈາກມາແຕ່ຕະຫຼາດ ພີ່ນ້ອງເອີຍ ເອົາ ເບິ່ງຍາຍວັນເພິ່ນຕຳມື້ນີ້. ນີ້ ຄືເອົາ ມັນຊິຕົກໄປເດ້ນີ້. ສົງໄສຝົນຊິຕົກອີກແລ້ວມື້ນີ້. ຕົກແລ້ວ ມັນ ອັນນີ້ນີ້ກໍຕົກແລ້ວ. ເອົາເຜັດໆບໍ່? ກຳລັງດີ. ເອົ້າ ບ່ວງ ແລ້ວກໍເຜັດໂພດເນາະ. ໂອ້ຍ ຢ່າເຜັດລະ. ໂອ້ຍ ໜາວແລ້ວ. ໂອ້ໂຫ ໂອ້. ຂັ້ນຕອນການຕຳໝາກພິກພີ່ນ້ອງເອີຍ ຕຳຍານາງໃສ່ກັບເຂົ້າເບືອໝາກພິກນຳ. ທາງແກ້ວກໍຊິລ້າງຜັກຂະແຍງເນາະ. ໂດຍ. ສະແດງວ່າໃນຕະຫຼາດນີ້ມີຜັກຂະແຍງຂາຍນຳເນາະ. ໂດຍ. ເພິ່ນເອົາມາແຕ່ໃນເມືອງພີ່ນ້ອງເອີຍ ມາແຕ່ສະຫວັນ. ແມ່ນ. ເອົາມາຂາຍຕໍ່ທາງບ້ານນອກພີ້. ທາງນີ້ກໍຕຳຍັງບໍ່ທັນແຫຼກຢູ່ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຍານາງຕຳໃສ່ເຂົ້າເບືອ. ດຽວມັນກໍແຫຼກ ຈະນະກໍງາມ ມັນກັນແຫຼກ ເອົາ ອັນນີ້ ອັນນີ້ກໍໝໍ້ໜໍ່ໄມ້ພົດແລ້ວພີ່ນ້ອງເອີຍ. ໂອ້ ເຫັດນີ້ເຂົາຕົ້ມໃສ່ແບບຊີ້ເລີຍເນາະ. ໂດຍ. ເຫັດຫຍັງ? ເຫັດຕະປູດເພິ່ນວ່າ ຕະປູດ ເຫັດກ້ອນຖັງບ້ານເຮົາພີ່ນ້ອງເອີຍ. ທາງອ້າຍແກ້ວກໍລ້າງຜັກຂະແຍງ. ບ່າວແກ້ວເພິ່ນກໍລ້າງຈອກລ້າງເນາະພີ່ນ້ອງເອີຍ. ໂອ້ ເປັນຄົນມັກສະອາດຢູ່ໄດ໋ນີ້ເນາະ. ໂດຍ. ເນາະ. ສະດວກສະບາຍຂຶ້ນເນາະ ມີນົງມີນ້ຳ ມີຫຍັງຄົບໝົດເລີຍ. ໂດຍ. ເຂົ້າຂອງກໍໄດ້ມາເລື້ອຍໆເນາະ. ໂດຍ ຄຸນີ້ພີ່ນ້ອງເອີຍ ນີ້ ນີ້ພີ່ນ້ອງເອີຍ ເຮືອນຄົວເພິ່ນກໍຊິມີປະມານນີ້ແຫຼະພີ່ນ້ອງ. ມື້ນີ້ອາກາດກໍຮ້ອນເດ້ພີ່ນ້ອງເອີຍ ຄ້າຍໆຄືຝົນຊິຕົກເດ້ພີ່ນ້ອງ ທ້ອງຟ້າມີເມກລອຍບາງໆມາ. ມາ ມາ ກິນມາ ຂໍກິນມາ. ໂທ້ ເອົາລະ ພີ່ນ້ອງເອີຍ ຕັດພາບມາຢູ່ທາງນີ້ກໍຕຳເຂົ້າເບືອໃກ້ຊິແຫຼກແລ້ວພີ່ນ້ອງ. ດຽວເພິ່ນຊິເຮັດແກງໜໍ່ໄມ້ກິນທ່ຽງເນາະ. ເອົາ ໂອເຄ ໄປລຸ້ນກັນຕອນເພິ່ນຊິແກງເລີຍພີ່ນ້ອງ. ຫຼັງຈາກຕຳເຂົ້າເບືອເສັດແລ້ວກໍເລີ່ມແກງກັນເລີຍເນາະ. ເປັນຕາແຊບແທ້ບາດນີ້. ໂອ້ ໂອ້ ພີ່ນ້ອງເອີຍ ຄັກແລ້ວ ຄັກແລ້ວ ຫອມກຸ້ມເລີຍພີ່ນ້ອງເອີຍ. ເບິ່ງຕໍ່ໄປພີ່ນ້ອງ. ຄັກເນາະ. ພື້ນເພິ່ນກໍເອົາເຂົ້າມາໄວ້ຢູ່ນີ້ພີ່ນ້ອງເນາະ. ອັນນີ້ເຮົາເອົາທັງເປືອກທັງໂດນມາໄວ້ຢູ່ນີ້ເນາະ. ເປືອກ. ໂອ້ ຄັກໆໆໆ ໃສ່ນ້ຳຕານໜ້ອຍໜຶ່ງ ເຂົາວ່າແຊບເດ້ເນາະ ແກງໜໍ່ໄມ້ມັນນະ. ໂດຍ. ເຄີຍໃສ່ບໍ່? ໃສ່. ໂອ້ຍ ຄັກແລ້ວຊະ ວ່າຊັ້ນພີ່ນ້ອງ. ເວລາເຮົາປ່ອຍມັນເຢັນໆ ແລ້ວເຮົາກິນ ແບບມັນວ່າມັນຄ້າງຄືນມາຕອນເຊົ້າມາກິນນີ້ກໍ ໂອ້ ນົວດີເດ້ ແກງໜໍ່ໄມ້ນີ້ພີ່ນ້ອງ. ກິນຕອນຮ້ອນໆ ນີ້ກໍໂອເຄຢູ່ ແຊບ. ນ້ຳປາແດກປຸງ. ປາແດກສອງບ່ວງ ເພາະວ່າໜໍ່ໄມ້ຫຼາຍ. ອໍ. ມັນບໍ່ນົວ. ປາແດກປຸງເອົາໄວ້. ແທ້ຈະບໍ່ໃສ່ແປ້ງນົວແລ້ວ ໃນປາແດກນະເຂົາປຸງເລີຍແມ່ນບໍ່? ໃສ່ ໃສ່ຄືກັນ ແຕ່ບໍ່ໃສ່ຫຼາຍ. ເດ້ ແມ່ນ. ໃສ່ສັກເນັ້ນໆ. ໃສ່ນ້ຳຕານໄປນຳພີ່ນ້ອງເອີຍ ບາດນີ້. ໃກ້ຊິໄດ້ກິນແລ້ວເນາະ. ໂດຍ. ລະຫວ່າງລໍພີ່ນ້ອງເອີຍ ກະໃສ່ຜັກຂະແຍງກະປຸງເລີຍ. ກິນເລີຍແມ່ນບໍ່? ເອົາ ໂອເຄພີ່ນ້ອງ ລໍແປັບໜຶ່ງ. ເອົາ ພີ່ນ້ອງ ພົດແລ້ວເນາະ. ພົດແລ້ວ. ໂອ້ ເຕີ ພົດແລ້ວ ບໍ່ເບື່ອນະ ກິນເຫັດນີ້. ບໍ່ ມື້ວານນີ້ກະແກງເດ້. ໂອ້ ແກງໃສ່ເຫັດນີ້ຄືກັນບໍ່? ແມ່ນ. ເອົາແຫຼະພີ່ນ້ອງ ຢາກກິນນຳຢູ່ ແຕ່ບໍ່ເຄີຍກິນເຫັດອັນນີ້ຈັກເທື່ອແໝ. ບໍ່ເປັນຫຍັງເຫັດນີ້. ເຫັດຕາປູ. ເພາະວ່າເບື່ອແກງໜໍ່ໄມ້ຕາຍກັນເບິດ ຈິບຫາຍແລ້ວທີນີ້ເນາະ. ມື້ວານນີ້ກະແກງຈົນກິນ ຍັງບໍ່ຢາກອັນນັ້ນໃດ ຍັງບໍ່ຢາກຕຸຍເນາະ. ເອົາ ພີ່ນ້ອງເອີຍ ເພິ່ນແກງໃກ້ຊິສຸກແລ້ວເນາະ ທາງເອື້ອຍວັນເພິ່ນ ພີ່ນ້ອງເອີຍ. ດຽວກໍຮ້ອງທັງຜົວທັງລູກເພິ່ນມາກິນລະຈັກໜ່ອຍ ໃກ້ຊິກິນລະ. ພໍດີຕອນນີ້ກໍບັນຍາກາດທ່ຽງໆ ເນາະ. ໂດຍ. ຂອງເຮົາ. ອໍ ພີ່ນ້ອງເອີຍ ຂອງເຮົາກະ ສຽງພົດ ພົດລວງໆ ເລີຍເນາະ. ໂດຍ. ອົກໆໆໆເລີຍພີ່ນ້ອງເອີຍ ເປັນຕາແຊບອີ່ຫຼີ. ມາທຸກຄົນມາ ໃກ້ຊິໄດ້ກິນແລ້ວລະ. ມາເດີພໍ່ໆ ແມ່ໆເອີຍ ມາກິນແກງໜໍ່ໄມ້ບ້ານນອກຄອກນາ ຢູ່ນຳອ້າຍແກ້ວ ເອື້ອຍວັນເພິ່ນ ພີ່ນ້ອງເອີຍ. ບົດໆ ມາ. ອໍ ໃສ່ຜັກຂະແຍງເລີຍແຫຼະບັດນີ້ເນາະ. ໂດຍ. ສຽງຜູ້ ສຽງໂພດສຽງໂພດັງເນາະ ພຸ້ນນະ. ລໍລຸ້ນທີ່ເພິ່ນກິນພີ່ນ້ອງເອີຍ ຊິແຊບສ່ຳໃດ. ເຮົາ ພີ່ນ້ອງເອີຍ ຈ້ອຍເພິ່ນກໍໄດ້ປົງແລ້ວລະ. ພີ່ນ້ອງເອີຍ ຊິໄດ້ໃສ່ຜັກຂະແຍງລະບາດນີ້. ອໍ ຟັງສຽງໂພດເນາະ. ໃສ່ແລ້ວປົງເລີຍບໍ່ຫະ? ໃສ່ແລ້ວກໍປົງແລ້ວແຫຼະ. ໂອ້ ຢ້ານມັນເປື່ອຍເນາະ ມັນຊິບໍ່ຫອມ. ມັນເປື່ອຍແລ້ວມັນບໍ່ຫອມເດ້. ນີ້ພີ່ນ້ອງເອີຍ ຜັກຂະແຍງກໍມີປະໂຫຍດ ເປັນຢາພີ່ນ້ອງເອີຍ ຖ້າກິນຫຼາຍກໍ. ເພິ່ນວ່າ ເປັນສະໝຸນໄພ ອັນນີ້ຄົນທາງໄທເພິ່ນຊິຮ້ອງສະໝຸນໄພ ແກງສະໝຸນໄພເນາະ ແກງເປີະເຂົາເອີ້ນເນາະ ຄົນແຖວພາກໃຕ້ບໍ່ ຫຼືແນວຫຍັງ. ອັນນີ້ຄົນລາວຮ້ອງແກງໜໍ່ໄມ້ ນີ້ພີ່ນ້ອງເອີຍ. ຫອມ. ປຸງແລ້ວບໍ່ບາດນີ້? ປຸງແລ້ວບາດນີ້. ເອົ້າ ແຊບແລ້ວລະ ຮ້ອງມາບາດນີ້ ແຕ່ລະຄົນຮ້ອງມາກິນເຂົ້າແມ້. ເອົ້າ. ມາເດີ ມາເດີ. ອັນເດ້ ສຸກແລ້ວເດີ ພີ່ນ້ອງ ແກງໜໍ່ໄມ້ສຸກແລ້ວ ຮ້ອງຜົວຮ້ອງລູກມາແລ້ວ. ຢາກໃສ່ເກືອ. ພໍດີ ພໍດີ ພໍດີແຊບ ພໍດີນົວ ພີ່ນ້ອງເອີຍ. ຕັກແລ້ວພີ່ນ້ອງ ກິນແກງໜໍ່ໄມ້ຕອນທ່ຽງພີ່ນ້ອງ. ເຮົາມາເບິ່ງສູ່ເພິ່ນກິນພີ່ນ້ອງເອີຍ ວ່າຊິແຊບຫຼືບໍ່ແຊບ ໄປລຸ້ນກັນພີ່ນ້ອງ. ລະວັງໄຟເດີເນາະ. ນີ້. ປາດໂທ້ ພີ່ນ້ອງເອີຍ. ສະຫຼະຊ້ອນ. ເອົາ ມາເດີພີ່ນ້ອງເດີ ມາເດີ ພໍ່ໆແມ່ໆ ມາກິນນຳລູກນຳຫຼານພີ່ນ້ອງເອີຍ ມາກິນນຳຊຸມເພິ່ນເດີ. ລະວັງມັນຮ້ອນເດີ ເດີ. ຊ້ອນກັນ. ອັນນີ້ ຊ້ອນເຮົາ. ຢ່າໄປງົມເດີ ມັນຮ້ອນນະ ແກງໜໍ່ໄມ້ມັນຊິລວກໜ້າ. ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ຊຸມເພິ່ນກໍຊິລົງມືກິນກັນ ຄອບຄົວຊຸມເພິ່ນ. ອັນ ຮ້ອງອາເບີຍມາກິນນຳແດ່. ອາເບີຍກຳລັງຄາຖ່າຍຄລິບບໍ່? ແມ່ນ. ຖ່າຍຄລິບຢູ່. ອາເບີຍຄາຖ່າຍຄລິບກັບບ່າວສັນຍາຢູ່ ພີ່ນ້ອງເອີຍເນາະ. ເອົ້າ ອ້າຍບ່າວນ້ອຍລະ ຮ້ອງບ່າວພອນ ບ່າວແພນມາກິນນຳເດີ ມາເດີ ມາ. ມາ ມາ ມາເດີ. ມາກິນ ມາກິນ ພີ່ນ້ອງເອີຍ ມາກິນນຳຊຸມເພິ່ນ. ບ່າວຫຼ້າກໍຊິເບິ່ງເພິ່ນກິນ ພີ່ນ້ອງເອີຍ ບາດນີ້. ໂອເຄ ປ່ອຍໃຫ້ຊຸມເພິ່ນກິນເລີຍ. ລະວັງກໍລະວັງກ້ອງຈະຕົກ ພໍດີຊິວິວໄປວິວມາ. ກໍກ່ຽວມັນຫາກິນ ກ່ອນເດີ. ຈ້ະ. ກິນມາດິວນີ້ ຢ່າງປາທູ ຢ່າງ ຢ່າງປາທູ ຈ້າ. ມາຢ່າງປາທູກັບ ມາຢ່າງປາທູນີ້ກັບ. ເຈົ້າ ເຈົ້າພໍດີ. ບໍ່ ເຂົ້າແນ່ ຕະເກີນຫາຍ ເຈົ້າກໍເຈາະອັນກໍໄປແລ້ວ ຢືນລໍໄປຢູ່. ໂດຍ. ມັນມີ ອີຫຍັງລູກ? ເບິ່ງ ເບິ່ງ ເຜັດແຊບອີ່ຫຼີ. ໃຫ້ພໍ່ປ້ອນ ອັນນີ້ໃຫ້ພໍ່ປ້ອນ. ປ້ອນກັບເຂົ້າແດ່. ມາ ມາ ພໍ່ປ້ອນມາລູກ ກິນມາເດ້ ກິນປາທູ. ກິນມາ. ມາກິນ. ກິນເດີ ມັນກິນເຂົ້າຫຸງໝົດຈົນ. ມາເດີອ້າຍ ມາເດີ. ມາ ມາ ມາ. ຮ້ອນ ມາເດີ ກິນເຂົ້ານຳກັນເດີ. ນ້ຳ ມາ ມາ ແມ່ໄປຕັກໃຫ້ມາ. ຮ້ອນ. ຈະໃສ່ນ້ຳຕານບໍ່? ໃສ່ນິດໜຶ່ງ ເອົາໃຫ້ໃສ່. ຕັກໃຫ້ນະ. ໄປຫາເບີຍໄປຢູ່. ເອົານ້ອງກິນ ນັ້ນໆໆ ໃຫ້ນ້ອງກິນນະ. ນີ້ກ່ອງດົມຢູ່. ເນຍ ນ້ອງຜູ້ນີ້ ຜູ້ດຽວ. ມເຮົາ ອັນນີ້ມັນຊະ ຫຶ? ຊິຢາກຢາມເຮົາ. ບັດມາລະໄປສັກພຸ້ນຢູ່ພຸ້ນ. ຫຶ? ໄປສັກນຳເພື່ອນບ່າວຫຼາເນາະ. ສັກເພື່ອນ ສັກເພື່ອນຟ້າເພີເບີຍ. ຮ້ອນຫຼາຍ ຮ້ອນເດ້ ແກງໜໍ່ໄມ້ ສັກກອງໂຟມາປະ. ແມ່ ເອີ້ນເບີຍວ່າ ຈ້າ ເບີຍມາໝ່ຳວ່າ ຈ້າ ມາໝ່ຳ. ຈ້າ ເບີຍມາໝ່ຳ. ວ່າເຮັດຫຍັງ? ໄວ້ນີ້ຫັ້ນລະ ເອົາໄວ້ກິນກັບເຂົ້າ ຂ້ອຍກິນແຕ່ແກງໜໍ່ໄມ້. ອັນນີ້ກິນໄດ້ ອັນນີ້ ອ້າຍຕີໄດ້ລູກ ລົງມາ. ມາດິວສະແກນກິນກ່ອນ ເລັວ ມຶງຫຼິ້ນຫຍັງ? ຢ່າຫຼິ້ນລູກ ອັນນີ້ກາງລົມ ປຸ້ນໄປຂຶ້ນຂ້າງຫຼັງ. ບໍ່ ອ້າຍ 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 ອ້າຍ. ລະວັງກອງລົມ ມັນໄປຫ້ອງໂດຍເຈິງອັນເນີ້ຍໄປແລ້ວ ນີ້ກອງນິຍົມ ໃສ່ຫ້ອງບາດ ຍັງ ຍັງເຍອະ ອັນນີ້ ຈ້າ ເບິ່ງໄປອີກອະ ໄອ້ຊາລາແປງ ກອງນິຍົມ ໄປ ກອງນິຍົມ ຕົກລະອັນນີ້ຫ້ອງໄປ ໄປ ຕ້ອງຂຶ້ນນີ້ຢູ່ຫັ້ນ ຂຶ້ນຢູ່ຫັ້ນ. ໂອ້ ມາຂຶ້ນນະ. ມັນຫັກເດີ ມັນຫັກເດີດຽວ ສະປາຍລະຫັກແຕ່ອີເດຍກ່ອນ ອີເດຍກ່ອນ ສັກກ່ອນ ຈະຍັງຕີຂອງກົງ. ໂອ້ ຮ້ອນທ້ອງ. ອຸ້ຍ ແຊງກັນເລີຍ ແຫ້ງເພຍ. ບໍ່ຄັກ. ໂອ້ ແກງກຶກເລີຍ ສະແບງເນາະ ເຈົ້າລະເປັນທອງກຸມ. ອັນນີ້ເອົາໄວ້ໃຫ້ເຂົາດິວນີ້ ມາບໍ່? ຮ້ອນ ຮ້ອນ. ຮ້ອນ. ແຊບເນາະ ແກງໜໍ່ໄມ້ ຮ້ອນ ເຜັດ. ດີໃຈບໍ່ເງິນ ກ້ອງອ້າຍນັ້ນເດ້ ກ້ອງອ້າຍຕົກເດ້. ມາດິວ ມາ ມາ ອູ້ ເຈີຕະແຈກດັງ. ເຜັດ ເຜັດສະໃຈ. ມັນຮ້ອນ ມັນຮ້ອນ. ສະຫວັດດີມາ ສະຫວັດດີປ້າໆລຸງໆແດ່ ກິນເຂົ້າເດີວ່າ. ມາໄປ ຮ້ອນ. ໂດນແລ້ວ ນີ້ປ້າໆລຸງໆກິນເຂົ້າເດີ ກິນເຂົ້າລາວດິວເດີວ່າຊີ້ ເອີ ແລ້ວ. ກິນເຂົ້າຍັງບໍ່ອີ່ມ ຜູ້ໃຫຍ່ໜຶ່ງນີ້ແຫຼະ. ເຮົາໄປກິນມັນ ປ້ານິວກິນມັນຍ່າງ ອັນນີ້ກໍ ຕາຍແລ້ວນະ. ມາ ມາ ແຊບ ແຊບ. ອ້າວ ໂອເຄ ພີ່ນ້ອງເອີຍ ເປັນໃດ ແຊບຄັກບໍ່ເນາະ? ໂດຍ. ອ້າວ ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ເຮົາຊິຈົບຄລິບກ່ອນແຕ່ພຽງເທົ່ານີ້ເນາະ. ໂອເຄ ພໍ້ກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ ບາຍບາຍເດີບ່າວແກ້ວ. ອໍ ສະບາຍດີ. ໂດຍ ສະບາຍດີ. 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 ເອີ ສະບາຍດີ ລັອກ.